ເອົາ ອັນນີ້ເຂົາເຈົ້າກໍຊິກຽມລະທຸກຄົນເລີຍ. ຕອນນີ້ແມ່ນທາງຊາວໝູ່ບ້ານເຂົາເຈົ້າກໍມາອ້ອມຢູ່ນີ້ທຸກຄົນ ມັນເປັນປະເພນີເດ້ທຸກຄົນເອີຍ. ເອົາ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆທຸກຄົນເລີຍ. ມື້ນີ້ບອມຕາກະບໍ່ຄືບໍ່ຜ່ານພີ່ນ້ອງ ວ່າຊິເດີນທາງມາບ້ານນີ້ ແຕ່ໄດ້ເຈີຄອບຄົວຊາວສຸກທຸກຄົນເລີຍ. ເປັນໜ້າເສຍໃຈຫຼາຍພີ່ນ້ອງ ເພາະວ່າມີປ້າຂອງຊາວສຸກຈາກໄປມື້ວານນີ້. ມື້ນີ້ກະເຂົາເຈົ້າກະຊິເຮັດງານລະບືບ ມັນເປັນຕາມປະເພນີ ຮີດ 12 ຄອງ 14 ຊົນເຜົ່າມົ້ງກອງ. ເພາະວ່າບອມຕາກະຊິຈັດໃຫ້ FC ຫຼາຍໆຄົນໄດ້ຮັບຊົມປະເພນີຊົນນະບົດບ້ານເຮົາ ຊົນເຜົ່າມົ້ງກອງ ໝູ່ບ້ານນີ້ ກໍຄືແບບໃດພີ່ນ້ອງ. ຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ. ບອມຕາກໍຊິຖ່າຍມື້ນີ້ ແລ້ວກໍຈົນຮອດວັນທີ່ເຈົ້າສົ່ງສະການມື້ອື່ນທຸກຄົນເດ້. ຈັ່ງໃດບອມຕາກໍຊິພາ FC ໄດ້ຮັບຊົມພີ່ນ້ອງເອີຍ ເພາະວ່າມື້ນີ້ກໍຂໍສະແດງເສຍໃຈນຳຄອບຄົວຊາວສຸກຫຼາຍພີ່ນ້ອງ. ເພາະວ່າທາງຊາວໝູ່ບ້ານເຂົາເຈົ້າກໍບໍ່ຖິ້ມບໍ່ປະໄດ້ ເຂດຊົນນະບົດບ້ານເຮົາ ຊົນເຜົ່າບຣູມົ້ງກອງ ກໍຄືເຮືອນຫຼັງນີ້ພີ່ນ້ອງ ທີ່ບອມຕາກໍເຄີຍເງິນພີ່ນ້ອງເອີຍ ກໍຢູ່ນຳກັນກໍຄືສອງຜົວເມຍເດ້. ກໍຄືຜົວຂອງເພິ່ນຈາກໄປແລ້ວ ທີ່ບອມຕາຊ່ອຍມື້ນັ້ນ 50,000 ກີບ ຂໍໃຫ້ສອງຜົວເມຍຊື້ເກືອຊື້ແປ້ງນົວທຸກຄົນ. ມື້ນີ້ກໍເສຍໃຈຫຼາຍໆ ທາງຊາວໝູ່ບ້ານເດີທຸກຄົນ ເພາະວ່າເຂດຊົນນະບົດບ້ານເຮົາກໍສ່ວນຫຼາຍເຂົາເຈົ້າກໍຕ້ອງມາເຮັດໂລງແບບນີ້ເດ້ທຸກຄົນ ເຫັນບໍ່? ນີ້ເຂົາເຈົ້າກໍມາກຽມເຮັດໂລງແລ້ວພີ່ນ້ອງ. ຫຼັງຈາກຮອດຊົ່ວໂມງກໍຄືເຂົາເຈົ້າກໍຊິອາລົງເດ້ ອາລົງກໍຊິມາຕີກອງ ເປັນຕາມປະເພນີ ຮີດ 12 ຄອງ 14 ຊົນເຜົ່າມົ້ງກອງ. ຕ້ອງເອົາໄວ້ຈຸດນີ້ເດີທຸກຄົນ. ມື້ນີ້ທາງຊາວໝູ່ບ້ານຂຸນສີເຮົາກໍບໍ່ຖິ້ມບໍ່ປະບໍ່ທຸກຄົນ ບໍ່ວ່າຈະເປັນຜູ້ຍິງຜູ້ຊາຍ ກໍຄືມາຢູ່ເຝົ້າຈຸດນີ້ເດ້ ຈົນສອດແຈ້ງເຊົ້າມື້ອື່ນ ຈຶ່ງເຂົາເຈົ້າກໍຊິໄປສົ່ງສະການທຸກຄົນ. ອັນນີ້ຄືໂລງສົບ ສ່ວນຫຼາຍເຂດຊົນນະບົດບ້ານເຮົາກໍບໍ່ມີເງິນບໍ່ມີຄຳຢາກຊື້ໂລງສົບ ເຂົາເຈົ້າຕ້ອງເຮັດແບບນີ້ເດ້ພີ່ນ້ອງ ເລື່ອຍເອງເຮັດເອງເລີຍທຸກຄົນເດ້. ເພາະວ່າມື້ນີ້ກະຫຼັງຈາກນັ້ນກໍຮອດເວລາ ກໍຄືເຂົາເຈົ້າກໍຕ້ອງເອົາໄວ້ຈຸດນີ້ເດ້ ນີ້ ເອົາໄວ້ຈຸດນີ້ພີ່ນ້ອງ ເຫັນບໍ່? ເອົາໄວ້ຈຸດນີ້ກໍຄືມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມົ້ງກອງ ຕ້ອງມາເຮັດຕູບນ້ອຍໆແບບນີ້ທຸກຄົນ ແລ້ວກະເອົາກອງເອົາຄ້ອງມາຕີມາອ້ອມຈຸດນີ້ທຸກຄົນ ເຫັນບໍ່? ແລ້ວກະມີຕະກູນໝໍ້ໄດ້ມາສູດທຸກຄົນ. ຄັນຕະກູນໝໍ້ບໍ່ມີ ກໍຄືເຮົາກະເຮັດງານລະບືບບໍ່ໄດ້ ຕີກອງຕີຄ້ອງໄປນຳທຸກຄົນ. ຄືເຮືອນຫຼັງນີ້ແຫຼະພີ່ນ້ອງທີ່ຈາກໄປ. ໂອ້ ພີ່ນ້ອງ ສົງສານນ້ອງຫຼາຍເລີຍທຸກຄົນ. ມາມື້ນີ້ກໍບໍ່ຄິດບໍ່ຝັນວ່າຄອບຄົວຊາວສຸກຈາກໄປທຸກຄົນ. ຂໍສະແດງເສຍໃຈນຳນ້ອງຫຼາຍ. ອັນນີ້ກໍຄືສຳລັບເຂົາເຈົ້າກໍມາເຮັດຮູບໂບລານ ກໍຄືແບບບີໂບເລີຍທຸກຄົນ ປະເພນີບ້ານເຮົາ ເຫັນບໍ່? ເຫັນບໍ່? ແລ້ວກໍມີຖ່ານໄປນຳ ເຮົາກໍຊິມາສົ່ງໃຫ້ຄົນທີ່ເສຍຊີວິດ ມັນເປັນຕາມປະເພນີບ້ານເຮົາທຸກຄົນ. ມີຖ່ານ ແລ້ວກໍມີກະຍັງ ມີກະຕ່າ ເຮົາຊິມາເຮັດ ແລ້ວກໍມີຮູບໂບລານໄປນຳ ພາສາບ້ານເຮົາເອີ້ນບີໂບທຸກຄົນ. ສິ່ງທີ່ປະບໍ່ໄດ້ກໍຄືກອງທຸກຄົນ ກອງເດ້ ປະເພນີບ້ານເຮົາ ເວລາເຮັດງານລະບືບ ຫຼັງຈາກຄົນມີເສຍຊີວິດ ກໍຄືເອົາກອງ ແລ້ວກະເອົາຄ້ອງທຸກຄົນ. ອັນນີ້ກໍຄືຄ້ອງ ເຫັນບໍ່? ຄ້ອງເຂົາເຈົ້າກໍມາຕີ ມັນເປັນປະເພນີຊົນເຜົ່າບຣູມົ້ງ. ຕອນນີ້ແມ່ນທາງຊາວໝູ່ບ້ານເດ້ທຸກຄົນ ເຂົາເຈົ້າກໍຊິມາກຽມທຳພິທີເອົາລົງແລ້ວພີ່ນ້ອງ. ສົບຄົນທີ່ເສຍຊີວິດກໍຄືເອົາໄວ້ໂລງເດ້ ແລ້ວຄືໃສ່ໂລງແລ້ວກໍຄືເອົາໄວ້ຈຸດນັ້ນທຸກຄົນ ເປັນຕາມປະເພນີ ເຫັນບໍ່? ມື້ນີ້ກໍທາງຊາວໝູ່ບ້ານຂຸນສີກໍບໍ່ຖິ້ມບໍ່ປະກັນ ຮັກແພງກັນ ຊົນນະບົດບ້ານເຮົາພີ່ນ້ອງ. ມີເງິນຄຳສ່ຳແກ້ວບໍ່ມີ ມີນ້ຳຈິດນ້ຳໃຈໃຫ້ງານກັນ ຕ້ອງຊ່ອຍກັນເດີທຸກຄົນ. ຈົນຮອດເຊົ້າມື້ອື່ນເດ້ ຫຼັງຈາກນັ້ນກໍຄືເຂົາເຈົ້າກໍຕ້ອງໄປສົ່ງ ເຊົ້າມື້ອື່ນໄປສົ່ງຢູ່ປ່າຊຳ ເປັນຕາມປະເພນີ. ໝູ່ບ້ານນີ້ກໍຄືເວລາຄົນເສຍຊີວິດກໍຄືເຂົາເຈົ້າກໍບໍ່ຕ້ອງເຜົາທຸກຄົນ ມີແຕ່ຝັງຢ່າງດຽວທຸກຄົນເດ້. ມັນເປັນປະເພນີຊົນເຜົ່າມົ້ງກອງເດີພີ່ນ້ອງ. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກໍຊິໄປທຳພິທີ ເພາະວ່າມີຄົນເສຍຊີວິດຈາກໄປແລ້ວປະມານ 2 ປີກ່ອນໆ ແລ້ວກໍຫຼັງຈາກນັ້ນກໍຄືທາງຊາວໝູ່ບ້ານກໍຄືເຂົາເຈົ້າກໍມາເອົາດິນເດ້. ມັນເປັນຕາມປະເພນີເດີທຸກຄົນ ມັນເປັນຕາມປະເພນີ ຮີດ 12 ຄອງ 14 ຊົນເຜົ່າມົ້ງກອງ. ບໍ່ວ່າຈະເປັນຜູ້ຊາຍຜູ້ສາວ ເຂົາເຈົ້າກໍຕ້ອງໄປເບິດພີ່ນ້ອງ ໄປແຫ່ເອົາເຂົ້າຈຸດນີ້ເດ້ພີ່ນ້ອງ. ເພາະວ່າມື້ນີ້ເຂົາເຈົ້າກໍເຮັດງານລະບືບ ກໍຄືມີສອງຄົນເລີຍພີ່ນ້ອງ ເປັນຕາມປະເພນີເດ້. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກະຊິກຽມໄປແລ້ວເດີພີ່ນ້ອງ ເຂົາເຈົ້າກະຊິກຽມໄປແລ້ວພີ່ນ້ອງເອີຍ ໄປເອົາຜີເຂົ້າເຮືອນເຂົ້າຊານໃນປະເພນີ. ມື້ນີ້ເຂົາເຈົ້າເອົາເຂົ້າເຮັດງານລະເບີດມີສອງຄົນເລີຍທຸກຄົນ. ເອົາ ບໍ່ວ່າຈະເປັນຜູ້ສາວກໍໄປໝົດທຸກຄົນ ໄປເອົານຳກັນເດີ. ອັນນີ້ກໍຄືຜູ້ທີ່ໃສ່ແພຢູ່ໃນບ່າ ກໍຄືສຳລັບເຂີຍກົກເຂີຍກາງເດີທຸກຄົນ. ມັນເປັນຕາມປະເພນີ ກໍຄືເຮົາກໍຊິມາແຫ່ຜີເຂົ້າເຮືອນ ກໍຄືມື້ນີ້ເຂົາເຈົ້າກໍເຮັດງານລະເບີດມີສອງຄົນເລີຍພີ່ນ້ອງ ເພາະວ່າອັນນີ້ກໍຄືຄົນທີ່ເສຍຊີວິດຈາກໄປແລ້ວປະມານ 2 ປີ ກໍເລີຍເຂົາເຈົ້າກໍຊິມາເຮັດປີນີ້ ມາເຮັດນຳກັນເລີຍພີ່ນ້ອງ ມາຕີກອງຕີຄ້ອນນຳກັນເລີຍ ມັນເປັນຕາມປະເພນີ. ເອົາ ທຸກຄົນ ຕອນນີ້ກໍມາຮອດຈຸດໝາຍແລ້ວເດີພີ່ນ້ອງ ຮອດຈຸດໝາຍທີ່ເຂົາເຈົ້າໄປເອົາດິນ ເອົາດິນກໍຄື ບໍ່ແມ່ນເຂົາເຈົ້າກໍຊິໄປຂຸດເລີຍ ບໍ່ແມ່ນທຸກຄົນ ກໍຄືເຂົາເຈົ້າຝັງກໍຄືຢູ່ເລິກໆ ກໍຄືເຂົາເຈົ້າເອົາແຕ່ດິນເດ້ ມາທຳພິທີປະເພນີຊົນເຜົ່າມັງກອງບ້ານເຮົາ. ມື້ນີ້ມີ ເຂົາເຈົ້າກະຊິມາງານຕີກອງຕີຄ້ອງ ມີສອງທ່ານ ມີສອງຄົນເລີຍທຸກຄົນ. ຜູ້ສາວກໍມາ ເຫັນບໍ່ ບາງຄົນກໍຍິນເຫຼົ້າ ຍິນຫຼາຍໆເລີຍພີ່ນ້ອງ. ຊາວບ້ານມາ ເຂົາເຈົ້າຕ້ອງຍິນແບບນີ້ເດ້ ມີແຕ່ສາວສວຍໆເລີຍໝູ່ບ້ານນີ້ເດີພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກໍທຳພິທີເດີທຸກຄົນ ທຳພິທີແລ້ວພີ່ນ້ອງ ໃກ້ຊິແລ້ວເດີພີ່ນ້ອງເອີຍ. ມື້ນີ້ທາງຊາວບ້ານມາຫຼາຍໆຄົນເລີຍ. ສະບາຍດີ. ສະບາຍດີ. ສະບາຍດີຜູ້ສາວ. ໂອ້ຍ ພີ່ນ້ອງເອີຍ ຜູ້ສາວເວົ້າລາວບໍ່ຄ່ອຍເກັ່ງ. ສະບາຍດີສາວສຸກ. ນີ້ພີ່ນ້ອງ ອັນນີ້ຄືອ້າຍເຈົ້າບໍ່? ເຂົາເຈົ້າມາເອົາບໍ່? ໂອ້ ກໍຄືອ້າຍເຈົ້າເສຍຊີວິດຈັກປີແລ້ວເນາະ? ຫຼາຍແລ້ວ. ຫຼາຍປີແລ້ວ ກໍເລີຍມື້ນີ້ກໍຊິມາເຮັດງານລະປຶກບໍ່? ແມ່ນ. ໂອ້ ສະແດງວ່າມື້ນີ້ມີສອງຄົນເລີຍເນາະ. ໂອ້ ທຸກຄົນເອີຍ ເຂົາເຈົ້າກໍຊິເຮັດງານລະປຶກ ມັນເປັນຕາມປະເພນີຊົນເຜົ່າມັງກອງເດ້. ຕອນນີ້ສຳເລັດແລ້ວເດີທຸກຄົນ ເຂົາເຈົ້າທຳພິທີສຳເລັດແລ້ວ ເຂົາເຈົ້າກໍຊິກັບເຮືອນກັບຊານແລ້ວທຸກຄົນ. ຄືການເປີດຕູ້ນຳນີ້ເນາະ. ຕອນນີ້ກໍຊິຮອດໝູ່ບ້ານ ເຂົາເຈົ້າກໍທຳພິທີຊິເຂົ້າບ້ານແລ້ວ. ມື້ນີ້ກໍມີສອງເລີຍທຸກຄົນ ເຂົາເຈົ້າມາເຮັດລະປຶກໄດ້ສອງຄົນ ເພາະວ່າຜູ້ໜຶ່ງກໍຄືເສຍກ່ອນປະມານ 2 ປີທຸກຄົນເດ້. ອັນນີ້ເຂົາເຈົ້າກໍຊິເອົາໂລງທຸກຄົນ ເສຍໄວ້ທີ່ນີ້ພີ່ນ້ອງ. ອັນນີ້ເຂົາເຈົ້າກໍຊິກຽມລະທຸກຄົນເລີຍ. ໂອ້ ປະເພນີບ້ານເຮົາມັນກໍຊິຍາກເດີທຸກຄົນ. ເຈົ້າຊິເອົາສົບລະ ຊິເອົາລົງພີ່ນ້ອງ ຊິເອົາໄວ້ໃນໂລງນີ້ ມັນເປັນປະເພນີຊົນເຜົ່າມັງກອງທຸກຄົນ. ເອົາ ທຸກຄົນ ຕອນນີ້ເຂົາເຈົ້າກໍຊິກຽມເອົານ້ອງແລ້ວພີ່ນ້ອງ. ເອົາ ຕອນນີ້ເຂົາເຈົ້າກໍເອົາໄວ້ແລ້ວທຸກຄົນ ເອົາໄວ້ບ່ອນຈຸດທີ່ເຂົາເຈົ້າກໍຕີກອງແລ້ວທຸກຄົນເອີຍ. ເປັນຫຍັງນີ້ສຸໆ? ຢາງໂບງ ຊິມລີດໂລງບໍ່? ແມ່ນ. ໂອ້ ທຸກຄົນ ສູດແບບໂບລານເດ້ ເຂົາເຈົ້າຕຳຢາງໂບງ ແລ້ວກະຊິມລີດໂລງພີ່ນ້ອງ ເພາະວ່າໝູ່ບ້ານເຮົາກະບໍ່ມີເງິນບໍ່ມີຄຳຈະຊື້ໂລງ ກໍຄືແບບນີ້ເດ້ທຸກຄົນເດ້ ຕ້ອງເອົາຢາງໂບງ ຂູດເປືອກຢາງໂບງ ແລ້ວກໍມາຕຳ ຕຳແລ້ວກໍຄືນ້ອງໆກໍຊິລູດໂລງເດ້ທຸກຄົນ. ເຕີຍ ເຕີຍ. ແປກເລີຍທຸກຄົນ ປະເພນີ. ຕອນນີ້ຮອດເວລາເຂົາເຈົ້າກໍຊິຕີກອງແລ້ວເດີທຸກຄົນ ຕີກອງຕີຂອງໄປນຳ. ຕອນນີ້ແມ່ນທາງຊາວໝູ່ບ້ານເຂົາເຈົ້າກໍມາອ້ອມຕົວນີ້ທຸກຄົນ ມັນເປັນປະເພນີເດ້ທຸກຄົນເອີຍ. ອ້ອມປະມານແປດຮອບນີ້ລະທຸກຄົນ. ຮະ? ສຽງນີ້ມັນແຍ່ໄປບໍ່ໄປແລ້ວ. ແດດເດ້. ມື້ນີ້ກໍທັງແດດເດ້ທຸກຄົນເອີຍ ແດດຫຼາຍເລີຍພີ່ນ້ອງ. ເພາະວ່າເຂົາເຈົ້າກໍຕ້ອງຕີເດ້ ມັນເປັນປະເພນີພີ່ນ້ອງເອີຍ ຄັນບໍ່ຕີກໍບໍ່ໄດ້. ນີ້ມັນເປັນຂັ້ນຕອນອັນນີ້ນະ ໃຫ້ມັນຄົບຮອບແລ້ວກໍມາຕີແບບຖືກຈັງຫວະ ເພາະວ່າຜູ້ສາວກໍມາຮອບ ທາງຊາວໜຸ່ມກໍມາຕີຮອບເດ້ທຸກຄົນ. ອ້າວ ຕອນນີ້ກໍຄົບຮອບແລ້ວພີ່ນ້ອງ ເຂົາເຈົ້າກໍມານັ່ງແລ້ວກໍຊິເອົາເຂົ້າສານເດ້ ຫຼັງຈາກເອົາເຂົ້າສານແລ້ວກໍຊິມາແຈກຢາຍແຕ່ລະຄົນ ແລ້ວກໍຊິມາຖິ້ມຈຸດນີ້ທຸກຄົນ. ທຸກຄົນ ປະເພນີຊົນເຜົ່າວັງກອງເດີທຸກຄົນ. ອັນນີ້ແມ່ນເຂົາເຈົ້າກໍມາຕີກ້ອງຕີຄອງ ບ້ານເຮົາເອີ້ນງານລະປຶບຂອງຊົນເຜົ່າວັງກອງ ມີຄົນເສຍຊີວິດໃນໝູ່ບ້ານທຸກຄົນເອີຍ. ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14. ທັນບໍ່? ຈັກໂມງ? 3 ໂມງບໍ່? ແປດ. 3 ໂມງມັນກັບຄືນບໍ່? ແປດຮອບ. ແຕ່ວ່າບ້ານນີ້ຍັງບໍ່ເຫັນເຂົາແຕ່ງຢູ່ຄົວກິນ ເຫັນດຶງເຂົ້າຕັກນ້ຳ ເຫັນດຶງເຂົ້າເປົ່າໄຟເລີຍນະ. ໄດ້ໃສຄືບໍ່ເຫັນ? ບໍ່ເຫັນ. ໄປບາງບ່ອນເຂົາໜຶ້ງເຂົ້າຕັກນ້ຳແລ້ວ ບາດນີ້ເຂົາໜຶ້ງເຂົ້າເປົ່າໄຟ. ອັນນີ້ບໍ່ເຫັນ ບໍ່ເຫັນເນາະ. ຍັງບໍ່ເຫັນຫຍັງເລີຍ. ບໍ່ເຫັນ. ຄົບຮອບປະມານແປດຮອບ. ຕອນນີ້ເຂົາເຈົ້າກະຊິທຳພິທີອີກຢ່າງ ພິທີສຸດທ້າຍ. ຫຼັງຈາກນັ້ນເຂົາເຈົ້າກໍມາຕີກ້ອງຕີຄອງອ້ອມເລີຍທຸກຄົນ. ມັນມີສາມກ້ອງໃນໝູ່ບ້ານນີ້ ຊາວບ້ານກໍມາບໍ່ຫຼາຍເລີຍທຸກຄົນເລີຍ. ບໍ່ຖືກ ຄູຈຳບໍ່ບອກ ອັນນີ້ເຂົາເຮັດກ່ອນ. ຕອນນີ້ແດດແຮງຫຼາຍເລີຍທຸກຄົນ ເຂົາເຈົ້າຕ້ອງຕີເດ້ ມັນເປັນປະເພນີທຸກຄົນເອີຍ ງານລະບືບ ຕີກອງກັບຂອງໄປນຳ. ກໍຄືຜູ້ສາວຍື່ນເຫຼົ້າເດ້ທຸກຄົນ ຜູ້ສາວຍື່ນເຫຼົ້າ ກໍຄືຜູ້ຊາຍຕີກອງ ຕີກອງໄປນຳ. ຕອນນີ້ສຳເລັດຮອບທີໜຶ່ງ ເຂົາເຈົ້າກໍມາຕີກອງ ມັນເປັນຕາມປະເພນີບ້ານເຮົາ. ຕອນນີ້ເຂົາເຈົ້າກໍມາທຳພິທີເດ້ ເອົາຕະກູນໝໍ້ມາສູດ ພີ່ນ້ອງ ມັນເປັນປະເພນີທຸກຄົນເດ້. ຄວາມຕາກໍຊິພາ FC ນະຄັບ ຊົມປະເພນີງານລະບືບຊົນນະບົດບ້ານເຮົາ ຄືແບບນີ້ລະພີ່ນ້ອງ. ເຈົ້າເຮັດກິນຫຍັງຊະສຸກ? ຮະ? ຕະດັງ. ສະແດງວ່າເຈົ້າເຮັດກິນແຕ່ໝໍ້ເນາະ. ເອົາ ທຸກຄົນເອີຍ ມື້ນີ້ກໍຂໍສະແດງເສຍໃຈນຳຄອບຄົວຊາວສຸກຫຼາຍພີ່ນ້ອງ ເພາະວ່າບ່າວຕາກໍບໍ່ຄິດບໍ່ຝັນເລີຍວ່າ ຄອບຄົວຂອງນ້ອງມື້ນີ້ມີຄົນຈາກໄປທຸກຄົນເອີຍ ກໍຄືປ້າຂອງຊາວສຸກທຸກຄົນ. ອ້າຍພໍ່ຂອງຊາວສຸກເອີ້ນອ້າຍທຸກຄົນ. ນີ້ຄືອີ່ແມ່ເພິ່ນເດ້ ອີ່ແມ່ສອງຄົນ ແລ້ວກໍມີເອື້ອຍ. ເອື້ອຍເຈົ້າເປັນແມ່ຮ້າງບໍ່? ແມ່ນ. ອໍ ເປັນຜູ້ສາວ. ສາວ. ເອື້ອຍເຈົ້າກໍງາມເນາະ ງາມ ງາມຄືເຈົ້າເນາະ. ລາວຈາກກູໄປງາມເລີຍ. ເອົາ ທຸກຄົນ ຕອນນີ້ຊາວສຸກກະຊິເຮັດກິນ ຊິນອກປາເຂົ້າໃຫ້ແຂກກິນທຸກຄົນ ເພາະວ່ານ້ອງກະເວລາແຂກມາງານລະປຶບມື້ນີ້ກະຫຼາຍໆຄົນນະທຸກຄົນ. ເຈີນເອື້ອຍ ປຣິກະຊອນແຈ່ວລູກ. ເອົາລະ ຊອນ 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 ໄປ. ໂອ້ ຄັກເນາະ. ອີຫຍັງເຈົ້າຕຳ ຕຳສະພັບນີ້ ສະພັບຫຍັງ? ຕະແວລ. ຕະແວລ. ພາສາລາວເດ້ແມ່ນຫຍັງອັນນີ້? ໄຂ່ໄກ່ບໍ່? ນີ້ພີ່ນ້ອງ ນ້ອງກໍຊິເຮັດກິນ ໃສ່ຫົວສີໄຄໄປນຳ. ເອົາ ທຸກຄົນເອີຍ ມາເມື່ອໃດກໍຊາວສຸກກະເມື່ອໄລ່ນຳເຮົາມາຢ້ຽມມາຢາມນະທຸກຄົນ. ພາເຈົ້ານີ້ຈະພົດບໍ່? ພາເຈົ້ານີ້ໜ້າຈະບໍ່ໄດ້ຖືກກ້ອນຫີນເລີຍ. ຂະໜາດຊອຍຜັກກໍຍັງບໍ່ເຂົ້າເດ້ທຸກຄົນເດ້. ຄັກອີ່ຫຼີເນາະ ຜ້າເຈົ້າເນາະ. ຂາຍໃຫ້ຂ້ອຍນີ້ເດີ. ຂາຍບໍ່? ໄວ້ເນາະ ຊຸດກິນເນາະ ສາວສຸກ. ເອົາ ທຸກຄົນເອີຍ ຂະໜາດພີ່ນ້ອງເພິ່ນເສຍ ແລະ ປ້າເພິ່ນເສຍ ເພິ່ນກະຊິຍໍແຂກຂຶ້ນເຮືອນຂຶ້ນຊານ ຊິຍໍພາເຂົ້າໃຫ້ກິນທຸກຄົນ. ອາຈານແກ້ວມາຈານໄປຄືອັນໃດວະ. ອ່ະ ມັນຮ້ອນ. ເອົາ ທຸກຄົນ ຕອນນີ້ກໍຮອດບັນຍາກາດຍາມແລງແລ້ວທຸກຄົນ ປະມານ 4 ໂມງແລງແລ້ວພີ່ນ້ອງ. ກໍຄືທາງສາວໝູ່ບ້ານຕ້ອງຕີແບບນີ້ເດ້ທຸກຄົນ ກາງຄືນກໍຕີພີ່ນ້ອງ ຈົນຮອດເຊົ້າມື້ອື່ນເດ້. ຫຼັງຈາກນັ້ນເຂົາເຈົ້າກໍສົ່ງສະການທຸກຄົນເດ້ ເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊຸມພາມັງກອງທຸກຄົນ. ເອົາ ພີ່ນ້ອງ ຊິໄດ້ ບ່າວຕາກະຊິປິດໄວ້ສ່ຳນີ້ກ່ອນ EP ນີ້ທຸກຄົນເອີຍ. ບ່າວຕາກະຊິມາຕໍ່ EP 2 ມື້ອື່ນ. ມື້ອື່ນເຮົາກະຊິໄປສົ່ງສະການແບບໃດ ຈະເປັນຕາມປະເພນີ ຮີດ 12 ຄອງ 14 ຊຸມພາມັງກອງ. ເວລາຄົນເສຍຊີວິດ ເຮົາຕ້ອງເຮັດງານລະປຶກ. ງານລະປຶກຄືບາງຄົນບໍ່ເຂົ້າໃຈວ່າເປັນຫຍັງງານລະປຶກ. ງານລະປຶກກໍຄືຕີກອງຕີຂອງໄປນຳພີ່ນ້ອງ. ບ້ານເຮົາເອີ້ນກໍຄືລື່ມເດີທຸກຄົນ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ກ່ອນເດີທຸກຄົນ. ຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປ ອັບເດດວິຖີຊີວິດ ຫຼືວ່າອັບເດດປະເພນີ ຮີດ 12 ຄອງ 14 ຊຸມພາມັງກອງ ກໍຈົບພຽງເທົ່ານີ້ກ່ອນ. ມື້ອື່ນບ່າວຕາກະຊິມາຕໍ່ EP 2 ທຸກຄົນ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າ ປັນສ່ວນເດີທຸກຄົນ. ບາຍບາຍ.